ໂດຍ. ກໍຊິມາແຈ້ງນ້ອງນຳແດ່ມື້ນີ້ ເຂົ້າມາຄ່ຳແດ່ ມາແຈ້ງນ້ອງວ່າທາງອ້າຍກໍມີງົບ ມີງົບຕອນນີ້. ໂດຍ. ແຕ່ວ່າຖ້າຊິຊື້ໄມ້ເຊີລາກໍຈັກຊິພໍຫຼືບໍ່ພີ່ນ້ອງເອີຍ ແຕ່ວ່າມີງົບຕອນນີ້ກໍ 12 ລ້ານ. ບໍ່ຄິດບໍ່ຝັນເລີຍເອ້. ເປັນຈັ່ງໃດບັດນີ້? ຮູ້ສຶກວ່າດີໃຈ. ຖືວ່າຕອນນີ້ນີ້ມີໂຊກເຂົ້າມາມື້ດຽວເລີຍນີ້ນ້ອງພິນ. ຖືວ່າໄມ້ເຊີລານີ້ພໍເນາະ 12 ລ້ານນີ້ ລອງດຽວຊິຖາມອ້າຍແດງກ່ອນເດີ. ບໍ່ຮູ້ເນາະ. ຖືວ່າແລ້ວເລີຍວ່າຈັກ. ໃນຕອນນີ້ກະສັງກະສີແລ້ວເດ້ເນາະ. ໂດຍ. ນີ້ທາງວ່າສາຍກະ 12 ລ້ານ ກະດຽວຊິປຶກສາທາງອ້າຍແດງວ່າຊື້ໄມ້ເຊີລາ ເພາະວ່າແນວມັນຂາດໄມ້ເຊີລາເນາະ. ໂດຍ ຂາດໄມ້ເຊີລາແຫຼະ ມີນຳບ່າວອານົງ. ຄັນໄດ້ເບິ່ງຢູ່ໃນຄລິບທາງອ້າຍເພິ່ນກໍຂາດໄມ້ເຊີລາພີ່ນ້ອງ. ຄຳອວຍພອນນ້ອງພິນເນາະ. ໂດຍ. ອ້າວ ມີໃຫ້ນ້ອງພິນ ຂໍຂອບໃຈ. ຂອບພະຄຸນອາຈານທັງສອງ ແລະ ພໍ່ບຸນທົ່ງ ທີ່ຊ່ອຍເຫຼືອລູກ ກໍຂໍໃຫ້ສຸຂະພາບແຂງແຮງ ມາໃສໄປໃສກໍຂໍໃຫ້ປອດໄພ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳໃຫ້ລວຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ແລະ FC ຜູ້ໃຫຍ່ໃຈບຸນທີ່ຕິດຕາມ ກໍຂໍໃຫ້ສຸຂະພາບແຂງແຮງ ແລະ ທີມງານເບິດສູ່ຜູ້ສູ່ຄົນນຳເດີ ສາທຸ. ສາທຸ ພີ່ນ້ອງເອີຍ. ໂອເຄ ມີແຕ່ທາງອ້າຍກໍຊິອອກເມືອແລ້ວບັດນີ້. ໂດຍ. ເພາະວ່າມັນກໍຄ່ຳແລ້ວເດ້ ແຕ່ເສັ້ນທາງກໍຄ່ອຍເມືອແຫຼະ. ໂດຍ. ແຕ່ມັນເປັນຕົມພີ່ນ້ອງເອີຍ ຝົນຕົກຊ່ວງນີ້. ຝົນຕົກຫຼາຍ. ໂດຍ ຝົນຕົກ ຕົກຢາກວ່າແຮງເຕີບໄດ໋ມື້ນີ້ເນາະ. ພີ່ນ້ອງເອີຍ ເປີດພາບມາ ບ່າວຊາຍກໍຫາຍໜ້າຫາຍຕາຫຼາຍມື້ພີ່ນ້ອງເອີຍ ຖືວ່າ 2 ວັນເຕັມໆ ພີ່ນ້ອງເອີຍ ບໍ່ໄດ້ເຂົ້າມາຫາທັງນ້ອງພິນ ແລ້ວກໍນ້ອງຈັນທະນາພີ່ນ້ອງເອີຍ. ໂທ້ ມາຕອນນີ້ກໍຍັງຄືເກົ່າພີ່ນ້ອງເອີຍ ແຕ່ວ່າມີຂ່າວດີ ນ້ອງພິນໄດ້ສັງກະສີພີ່ນ້ອງເອີຍ ໄດ້ງົບສັງກະສີແລ້ວ ເຫັນທາງອ້າຍບ່າວອານົງເພິ່ນພີ່ນ້ອງເອີຍ ບໍ່ໄດ້ເຂົ້າມາ 2 ວັນພີ່ນ້ອງເອີຍ ບ່າວຊາຍກໍຄາວຽກໜ້ອຍໜຶ່ງ ຕິດພາລະກິດພີ່ນ້ອງເອີຍ ໄຖນາແດ່ ກໍເລີຍບໍ່ມີເວລາຖ່າຍຄລິບພີ່ນ້ອງ. ກ່ອນອື່ນກໍກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນພີ່ນ້ອງ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ນີ້ກໍຊິມາຖາມທາງນ້ອງພິນເພິ່ນພີ່ນ້ອງເອີຍວ່າ ເຫັນທາງອ້າຍບ່າວອານົງເພິ່ນວ່າມີງົບສັງກະສີ ແລ້ວກະບານປະຕູພີ່ນ້ອງເອີຍ ແຕ່ວ່າບານປະຕູຈັກພໍຫຼືບໍ່ ອ້າຍເພິ່ນກະບໍ່ທັນຮູ້ພີ່ນ້ອງເອີຍ ແຕ່ວ່າສັງກະສີຕອນນີ້ກໍຄືວ່າມາຮອດບ້ານນ້ອງພິນເປັນທີ່ຮຽບຮ້ອຍພີ່ນ້ອງເອີຍ ກໍດີໃຈນຳນ້ອງເພິ່ນພີ່ນ້ອງເອີຍ. ບ່າວຊາຍກໍບໍ່ໄດ້ເຂົ້າມາຕັ້ງແຕ່ພຸ້ນແຫຼະ ນ້ອງເພິ່ນໂສກເສົ້າພີ່ນ້ອງເອີຍ ບ່າວຊາຍກໍຄາໄຖນາພີ່ນ້ອງ ດຽວຊິອັບເດດທາງນາໃຫ້ແມ່ພີ່ນ້ອງເບິ່ງອີກທີພີ່ນ້ອງເອີຍ. ໂອເຄພີ່ນ້ອງ ດຽວຊິຂຶ້ນໄປເບິ່ງທາງເທິງ ຖືວ່າຍັງບໍ່ທັນຕໍ່ເຕີມຫຍັງພີ່ນ້ອງເອີຍ ຝົນກໍຕົກ ຈົນເປັນຮອຍ. ໜ້າຈະຕົກແຮງເນາະ ນ້ອງບຸດສະບາເນາະ. ເປັນຮອຍເລີຍ ຍັງບໍ່ໄດ້ມຸງ. ນີ້ກໍນ້ອງບຸດສະບາພີ່ນ້ອງເອີຍ ນີ້ ສະບາຍດີເດີ ນ້ອງບຸດສະບາ ບ້ານນ້ອງພິນພີ່ນ້ອງເອີຍ ດີ ເຫັນສັງກະສີມາກໍຮູ້ສຶກວ່າດີໃຈນຳນ້ອງເພິ່ນພີ່ນ້ອງເອີຍ ທີ່ວ່າໄດ້ບານ ແຕ່ວ່າທາງບ່າວຊາຍກໍມີຢູ່ພີ່ນ້ອງເອີຍ ມີງົບທາງຜູ້ໃຫຍ່ເພິ່ນໃຫ້ມາ ແຕ່ວ່າ ວ່າຊິຊື້ ແຕ່ວ່າຈັກຊິວ່າຊິຊື້ສັງກະສີພີ່ນ້ອງເອີຍ ແຕ່ວ່າສັງກະສີເພິ່ນຊື້ມາແລ້ວ ກະຊິຊື້ອັນອື່ນພີ່ນ້ອງເອີຍ. ດຽວຊິຖາມທາງນ້ອງເພິ່ນວ່າຂາດເຫຼືອຫຍັງ ກະຊິມາແຈ້ງນ້ອງເພິ່ນເລີຍ ໃນມື້ນີ້ເລີຍພີ່ນ້ອງເອີຍ. ແຈ້ງນ້ອງເພິ່ນວ່າທາງບ່າວຊາຍນີ້ກະມີງົບສົມທົບສ້າງບ້ານນ້ອງພິນແລ້ວພີ່ນ້ອງເອີຍ. ກະດີໃຈນຳນ້ອງເພິ່ນ. ໂອເຄພີ່ນ້ອງ ດຽວຊິເຂົ້າໄປຫາທາງນ້ອງພິນເພິ່ນກ່ອນພີ່ນ້ອງເອີຍ. ເພິ່ນຢູ່ ອັນນີ້ ເບິ່ງສັງກະສີພີ່ນ້ອງ. ໂອ້ ບ້ານຄົວນ້ອງຈັນທະນາ ຖືວ່າລວດເລັວພີ່ນ້ອງເອີຍ. ລວດເລັວອີ່ຫຼີພີ່ນ້ອງ. ບໍ່ໄດ້ມາ 2 ວັນເຕັມໆ ພີ່ນ້ອງເອີຍ. ອັບເດດໄປພ້ອມກັນເລີຍ ເພາະວ່າມັນໃກ້ກັນແດ່ພີ່ນ້ອງເອີຍ. ໂທ້ ໄອ້ແດງໄວອີ່ຫຼີພີ່ນ້ອງເອີຍ ເທລະ ເທປູນ. ໂທ້ ເຮັດ ໜ້າຈະປັບແປງໃຫ້ມັນຊື່ເລີຍພີ່ນ້ອງເອີຍ ຊື່ດີ. ຈະເປັນເຮືອນຄົວ ມັນ ອັນນັ້ນຫ້ອງນ້ຳພີ່ນ້ອງເອີຍ. ຕິດກັບຫ້ອງນ້ຳ ໂດຍ ຕິດກັບຫ້ອງນ້ຳເລີຍ. ແຕ່ວ່າບັງຫ້ອງນ້ຳ ນີ້ເປັນປະຕູ. ຕອນນັ້ນໜ້າຈະບໍ່ໄດ້ໃສ່ປະຕູ ຕາມເບິ່ງເນາະ ບໍ່ມີປະຕູ ປະຕູບໍ່ມີ ປະຕູບໍ່ມີພີ່ນ້ອງເອີຍ ມີແຕ່ໝ່ອງດຽວນີ້ຕາມເບິ່ງເນາະ. ຕອນນັ້ນໜ້າຈະເທພີ່ນ້ອງ ດຽວຕາມເບິ່ງແລ້ວນຳກັນພຸ້ນແຫຼະພີ່ນ້ອງເອີຍ ບັດແລ້ວພຸ້ນແຫຼະ. ໂອ້ຍ ມາແຕ່ໃສນ້ອງພິນ? ສະບາຍດີເດີ. ສະບາຍດີ. ນ້ອງຈັນທະນາ ສະບາຍດີເດີ ນ້ອງຈັນທະນາ. ໂທ້ ນ້ອງຈັນທະນາ ນ້າສາວກັບຫຼານບໍ່ ແມ່ນບໍ່? ນ້າສາວກັບຫຼານພີ່ນ້ອງເອີຍ. ໂທ້ ຄືວ່າໄດ້ຍິນຂ່າວດີບໍ່ມື້ນີ້? ໂດຍ. ເອົ້າ ໃໝ່ ຢ້ານບໍ່ໄດ້ຍິນພີ່ນ້ອງ. ຄືວ່າໄດ້ຍິນຂ່າວດີວ່າໄດ້ສັງກະສີບໍ່ ຫຼືວ່າມີງົບເທົ່າໃດ? ມີງົບ ມີງົບ 20 ລ້ານ. ໂດຍ. ໂອ້ ພໍຫຍັງແດ່ 20 ລ້ານ? ສັ່ງວົງປະຕູ ວົງຢ້ຽມບໍ່? ວົງກົບບໍ່? ວົງປະຕູບໍ່? ໂດຍ. ຖືວ່າພໍເນາະ? ພໍ. ກັບສັງກະສີ? ໂດຍ ກັບສັງກະສີ. ບັດນີ້ຍັງຂາດຫຍັງ? ໄມ້ເຊລາ ລູກຕິ່ງ. ໂອ້ ກໍບໍ່ຮູ້ວ່າຫຍັງແດ່ ຍັງຂາດເຂົາ. ໜ້ານ້ອງເພິ່ນໜ້າຈະບໍ່ຮູ້ດອກ. ໃສສັງກະສີນີ້ບໍ່? ໂດຍ. ປາດໂທ້ ຂາດໄມ້ເຊລາພີ່ນ້ອງເອີຍຕອນນີ້. ໂທ້ ຊິມີຢູ່ບໍ່ບາດນີ້? ບໍ່ຮູ້. ຊິມີຂ່າວດີຢູ່ບໍ່ບາດນີ້? ໂທ້ ໂທ້ ສັງກະສີພີ່ນ້ອງເອີຍ ມາຮອດຮຽບຮ້ອຍ. ຈັກແຜ່ນ? ບໍ່ຮູ້. ເອົ້າ ບໍ່ໄດ້ນັບບໍ່? ລອງນັບເບິ່ງຈັກແຜ່ນ. ນ້ອງຢູ່ນີ້ ຢູ່ນີ້ເບິ່ງ. ຈັກແຜ່ນນ້ອງຈັນທະນາ? ສາມ ສາມແຜ່ນ. ເອົ້າ ຄືວ່າສາມແຜ່ນ? ໂອ້ ໜ້າ ນີ້ເດ້ ຄືຊິແມ່ນນີ້ນຳ. ໂຕຍາວນີ້ ໂຕຍາວຂອງນ້ອງຈັນທະນາບໍ່? ຄື ບໍ່ຮູ້ ຄືຊິແມ່ນແຫຼະ ຄືຊິແມ່ນຂອງນ້ອງຈັນທະນາ. ໂຕນັ້ນເຈັດແຜ່ນ. ເອົ້າ ພໍບໍ່? ບໍ່ຮູ້. ເອົ້າ ອັນນັ້ນອ້າຍເພິ່ນບໍ່ໄດ້ບອກບໍ່? ເພິ່ນບອກ ເພິ່ນວ່າພໍ ແຕ່ນ້ອງກໍບໍ່ຮູ້. ໂອ້ ເດ້ໆ ພຸ້ນ ເຈັດແຜ່ນຢູ່ໃດພຸ້ນ ຢູ່ໃນພຸ້ນ. ໂອ້ຍ ພຸ້ນ ໄປນັບທາງພຸ້ນເບິ່ງ ຫັ້ນ. ມີໂຕຍາວນີ້ໜ້າຈະເຈັດແຜ່ນ ໂຕຍາວໜ້າຈະ 3 ແມັດ 5 ນີ້ 3 ແມັດ 50 ເຫັນອ້າຍແດງເພິ່ນວ່າ. 17 ພໍບໍ່ບັດນີ້? ໂຕນີ້ນີ້ໜ້າຈະເປັນຂອງນ້ອງຈັນທະນາບໍ່ຈັກ? ຄືຊິແມ່ນແຫຼະ ຂອງນ້ອງຈັນທະນາ. ໂຕຍາວ ມັນຍາວນີ້. ແລ້ວເພິ່ນຊິເຮັດເຮືອນຄົວເດ້. ນ້ອງຈັນທະນາກໍໄດ້ເຮືອນຄົວ. ນ້ອງພິນ ພີ່ນ້ອງເອີຍ ຈັ່ງໃດຝົນຕົກ ຕອນຝົນຕົກນີ້ຮູ້ສຶກຈັ່ງໃດຕອນບໍ່ມີງົບ? ຄືວ່າເຫັນໂສກເສົ້າ. ກະຮູ້ສຶກວ່າ ຄັນບໍ່ມີງົບກະຊິປະແບບນີ້ ກະໄມ້ມັນເປື່ອຍ ແບບມັນເພພັງຫັ້ນນະ. ຖືວ່າມີບຸນສ່ຳໃດກໍເຮັດສ່ຳນັ້ນເນາະ. ໂດຍ. ຖືວ່າມີບຸນສ່ຳໃດກໍເຮັດສ່ຳນັ້ນ ພີ່ນ້ອງເອີຍ. ມີແຕ່ວ່າໄດ້ສັງກະສີແລ້ວກະບໍ່ຄິດປານໃດແລ້ວບັດນີ້ເນາະ. ໂດຍ. ເພາະວ່າມັນໄດ້ມຸງແລ້ວເດ້ ພີ່ນ້ອງເອີຍ. ມັນກະ ອີຫຍັງນ້ອງຈັນທະນາ ມັນໄດ້ມຸງແລ້ວກະມັນບໍ່ເປື່ອຍ ມີແຕ່ໄມ້ເຊີລາເນາະບັດນີ້ເນາະ. ໂດຍ. ດຽວຊິ ມື້ອື່ນພຸ້ນເນາະ ໜ້າຈະມາຖາມອ້າຍແດງເພິ່ນຈັກຖືກເທົ່າໃດໄມ້ເຊີລາ. ມື້ອື່ນລາວມາ. ມື້ອື່ນລາວມາບໍ່ອ້າຍນ້ອຍ? ນີ້ລາວວ່າຍັງມາ. ອໍ ມາເຮັດນີ້ບໍ່ເລີຍ ເຮັດ ມາເຮັດເຮືອນຄົວນ້ອງຈັນທະນາເດ້. ອໍ ມາເຮັດເຮືອນຄົວນ້ອງຈັນທະນາກ່ອນບໍ່? ໂດຍ. ແຕ່ວ່ານ້ອງພິນນີ້ຕ້ອງໄດ້ມຸງກ່ອນແລ້ວເນາະ. ຫຼືວ່າປະໄວ້ນີ້ກ່ອນເນາະ ນ້ອງໄຂ່ເນາະ. ມື້ອື່ນເດຊິມາຫາອ້າຍແດງເພິ່ນ ບໍ່ໄດ້ມາ 2 ວັນເນາະ. ໂດຍ. ເພິ່ນກໍຊິມາແຈ້ງນ້ອງນຳແດ່ມື້ນີ້ ເຂົ້າມາຄ່ຳແດ່ ມາແຈ້ງນ້ອງວ່າທາງອ້າຍກໍມີງົບ ມີງົບຕອນນີ້. ໂດຍ. ແຕ່ວ່າຖ້າຊິຊື້ໄມ້ເຊີລາກໍຈັກຊິພໍຫຼືບໍ່ພີ່ນ້ອງເອີຍ ແຕ່ວ່າມີງົບຕອນນີ້ກໍ 12 ລ້ານ. ບໍ່ຄິດບໍ່ຝັນເລີຍເອ. ເປັນຈັ່ງໃດບັດນີ້? ຮູ້ສຶກວ່າດີໃຈ. ຖືວ່າຕອນນີ້ນີ້ມີໂຊກເຂົ້າມາມື້ດຽວເລີຍນີ້ນ້ອງພິນ. ຖືວ່າໄມ້ເຊີລານີ້ພໍເນາະ 12 ລ້ານນີ້ ລອງ ດຽວຊິຖາມອ້າຍແດງກ່ອນເດີ. ບໍ່ຮູ້ເນາະ. ຖືວ່າແລ້ວເລີຍວ່າຈັກ. ໃນຕອນນີ້ກະສັງກະສີແລ້ວເດ້ເນາະ. ໂດຍ. ແມ່ນ ທາງວ່າສາຍກະ 12 ລ້ານ ກະດຽວຊິປຶກສາທາງອ້າຍແດງວ່າຊື້ໄມ້ເຊີລາ ເພາະວ່າແນວມັນຂາດໄມ້ເຊີລາເນາະ. ໂດຍ ຂາດໄມ້ເຊີລາແຫຼະ ມີນຳບ່າວອານົງ. ກະໄດ້ເບິ່ງຢູ່ໃນຄລິບທາງອ້າຍເພິ່ນກໍຂາດໄມ້ເຊີລາພີ່ນ້ອງ. ຂາດແຕ່ໄມ້ເຊີລາ ແລ້ວກະໄມ້ຄັນໄດແດ່ ຫຼາຍໆຢ່າງ. ຄັນມັນເຫຼືອຈາກຊື້ໄມ້ເຊີລາ ກະຊື້ໄມ້ຄັນໄດຫຍັງສົມທົບກັນເລີຍ. ໂດຍ. ແຕ່ວ່າເງິນນັ້ນ ບໍ່ສະ ຍັງບໍ່ໄດ້ເອົາມາ ມັນຢູ່ນຳເງິນບໍ່ໄດ້ກົດນະ ແບບລາວໂອນມາ. ແຕ່ມາແຈ້ງນ້ອງກ່ອນ. ໂດຍ. ແຕ່ຜູ້ໃຫຍ່ເພິ່ນໃຫ້ຊື້ສັງກະສີ ວ່າຊິຊື້ສັງກະສີມາ ແບບວ່າມາເຊີໄພນ້ອງເລີຍນະ ແຕ່ວ່າມັນ ທາງອ້າຍເພິ່ນຊື້ມາກ່ອນກໍດີຄືກັນເນາະ. ໂດຍ. ມື້ອື່ນຍິນວ່າບ່າວອານົງວ່າເຂົາຊິເອົາມາວົງປະຕູ. ມື້ອື່ນ. ມື້ອື່ນ. ໂດຍ. ມື້ນີ້ເຂົາເອົາມາສັງກະສີ. ຝົນມັນຕົກ ວ່າຊິມາຢູ່ ແຕ່ວ່າຝົນມັນຕົກ. ບໍ່ທັນຊື້ສັງກະສີກໍຊື້ໄມ້ເຊີລາ. ແຕ່ວ່າບໍ່ເປັນຫຍັງ ເພາະວ່າແນວຈັ່ງໃດກໍເປັນງົບຂອງນ້ອງພິນຢູ່ແລ້ວ. ໂດຍ. ບໍ່ທັນສັງກະສີກໍຊື້ແນວອື່ນພີ່ນ້ອງເອີຍ. ຊື້ໄມ້ທີ່ມັນຂາດຫັ້ນແຫຼະພີ່ນ້ອງເອີຍ. ມາແຈ້ງຂ່າວດີນ້ອງພິນມື້ນີ້. ໂດຍ. ທາງວ່າສາຍ 12 ລ້ານພີ່ນ້ອງເອີຍ. ແຈ້ງຂ່າວດີໃຫ້ນ້ອງເພິ່ນ. ນ້ອງເພິ່ນກໍມື້ແລງກໍຊິນອນຫຼັບແລ້ວບັດນີ້. ໂດຍ. ຖືວ່າຢາກເກືອບແລ້ວໄດ໋ພີ່ນ້ອງເອີຍ ຖ້າວ່າບາງທີເນາະ. ໂດຍ. ຖ້າລວມໆກັບຂອງອ້າຍອັນນັ້ນ ບ່າວອານົງເນາະ. ໂດຍ. ຂອງອ້າຍອານົງກໍ 20 ລ້ານ ຂອງບ່າວສາຍກໍ 12 ລ້ານ ເປັນ 32 ລ້ານໄດ໋. ໂດຍ. ມື້ດຽວນ້ອງພິນ. ມີແຕ່ມື້ອື່ນບ່າວສາຍຊິມາຫາອ້າຍແດງເພິ່ນຖາມໄມ້ເຊີລາວ່າ ໂດຍ ຖືກຈັກຕັບຫັ້ນນະ ເພາະວ່າມັນຕັບໜຶ່ງມັນກໍສີ່ແຜ່ນເນາະ. ໂດຍ ສີ່ແຜ່ນ. ວ່າມັນຊິຖືກຈັກຕັບພີ່ນ້ອງເອີຍ ທາງບ້ານນ້ອງພິນພີ່ນ້ອງເອີຍ. ແຈ້ງໄວ້ກ່ອນ ມື້ອື່ນໄປຊື້ພີ່ນ້ອງເອີຍ. ຖືວ່າຄົບແລ້ວບັດນີ້. ຄົບແລ້ວ ມີແຕ່ສ້າງລົງມື. ເຂົ້າມາຄ່ຳພີ່ນ້ອງເອີຍ. ມີຂອງຝາກຂອງຕ້ອນ. ບໍ່ມີຫຍັງມາຝາກ. ບໍ່ເປັນຫຍັງ ເພາະມັນຄ່ຳ ຈັກຊິໄປຊື້ຢູ່ໃສພີ່ນ້ອງ ມາແຕ່ບ້ານກໍມັນບໍ່ມີ. ໂດຍ. ແຕ່ວ່າອາຫານການກິນທີ່ວ່າເຂົາເຮັດສຸກນະ ມັນບໍ່ມີຢູ່ບ້ານ ກໍເລີຍບໍ່ໄດ້ມາ ບໍ່ມີຫຍັງມາຝາກ. ບໍ່ເປັນຫຍັງ. ມື້ອື່ນຊິຝາກ. ນ້ອງ ຂອງນ້ອງຈັນທະນາ. ໄປ ດຽວຂຶ້ນໄປເບິ່ງບ້ານວ່ານ້ອງເພິ່ນຊິແອ້ມສ່ຳໃດ. ຂຶ້ນເປັນບໍ່? ກໍເປັນ. ແອ້ມຫ້ອງບໍ່? FC ກໍຄອມເມັນມາຫຼາຍຢູ່ວ່າໃຫ້ນ້ອງຂັນຫ້ອງຫັ້ນນະ ເປັນຜູ້ຍິງ ແຕ່ວ່າກໍສຸດນ້ອງ. ນ້ອງຄິດວ່າຊິຂັນກະງົບບໍ່ພໍເດ້ ກະບໍ່ຂັນກະໄດ້. ແຕ່ FC ກະ ນ້ອງກະເບິ່ງຢູ່ FC ແຫຼະ ກະເວົ້າໃຫ້ຂັນນ້ອງ ອີສັງຂັນຫ້ອງໃຫ້ນ້ອງຫັ້ນນະ ແຕ່ງົບບໍ່ພໍ ງົບບໍ່ພໍບໍ່ຂັນກະໄດ້. ແຕ່ ແຕ່ວ່າຖ້າມີງົບຂັ້ນເນາະ. ໂດຍ. ກໍມີນ້ອງຊາຍອີກເນາະ. ໂດຍ. ຢ້ານມັນແຄບບໍ່? ເອົາຜ້າກັ້ງຂັ້ນກໍໄດ້. ໂດຍ ເອົາຜ້າກັ້ງຂັ້ນກໍໄດ້ ຄືນ້ອງເວົ້າທຳອິດຫັ້ນນະ ບໍ່ຂັ້ນຫ້ອງ. ກໍລໍເບິ່ງ. ເອົາຂັ້ນຫ້ອງນ້ອຍເດ້ເຮືອນ. ແມ່ນ ມັນນ້ອຍ. ຖ້າເຮົາບໍ່ຂັ້ນມັນໃຫຍ່. ໂດຍ ມັນໃຫຍ່. ຖ້າຂັ້ນກໍຍັງເຫຼືອຫ້ອງດຽວ ເປັນນ້ອງເປີ້ງ ຍາວແນວນີ້ເນາະ. ໜ້າຈະຂັ້ນເບື້ອງນີ້ ຖ້າຂັ້ນຫ້ອງໜຶ່ງ ແຕ່ກໍສຸດນ້ອງ ເບິ່ງໄປນຳກັນ. ໂດຍ ບັດມັນແລ້ວພຸ້ນ ໄປ ຄືໄດ້ເບິ່ງວ່ານ້ອງເພິ່ນເປັນແນວໃດພີ່ນ້ອງເອີຍ. ແຕ່ວ່າແອ້ມໝົດເນາະ. ແອ້ມເບິດ. ປະແຕ່ບ່ອນວົງປະຕູ. ອໍ ບ່ອນໃດປະຕູ? ນີ້ເດ້ ບໍ່ແມ່ນ ເອີ ແມ່ນແຫຼະ ຢູ່ເຄິ່ງກາງ ອັນນີ້ນຸກຊານໜ້ອຍໜຶ່ງ ພໍລົງນີ້ເດ້. ຖືວ່າແອ້ມແນວນີ້ເນາະ ນ້ອງວ່າໄດ້ບໍ່? ແອ້ມສ່ຳເສົາຫະ ເສົາຫັ້ນແອ້ມມານີ້ ກະຢູ່ເຄິ່ງກາງ ບໍ່ ຢູ່ເຄິ່ງກາງ. ໂອ້ ໄປຢູ່ເຄິ່ງກາງເລີຍ. ໂດຍ ຢູ່ເຄິ່ງກາງປະຕູ. ນຸກຊານອອກມາໜ້ອຍໜຶ່ງ ກະເບື້ອງຫັ້ນອີກ. ໄປຂຶ້ນເບິ່ງນຳກັນຫັ້ນນະ. ໃສ່ເກີບເລີຍບໍ່? ໃສ່ເກີບກໍໄດ້ ຊິແມ່ນອີ່ສັງ. ພີ່ນ້ອງເອີຍ ຝົນຕົກເປື່ອຍເບິດແລ້ວບໍ່ຈັກແມ່ແປ້ນ. ໂອ້ ບໍ່ພໍລ້າງແຫຼະແປ້ນ ຄວາມສະອາດ ຝົນເຮັດເດ້. ບໍ່ຫາລ້າງແຫຼະແນວນີ້ເນາະ. ໂດຍ. ພີ່ນ້ອງເອີຍ ພໍດີງາມເລີຍສ່ຳນີ້ ຄັນແອ້ມໄປແອ້ມມາ. ໜ້າຈະໝ່ອງນີ້ເນາະ. ໂດຍ. ນີ້ກໍເປັນນອກຊານພີ່ນ້ອງ. ບັດນີ້ກໍໃສ່ລູກຕິ່ງເນາະ. ໂດຍ ໃສ່ລູກຕິ່ງ. ໃສ່ລູກຕິ່ງ. ບັດນີ້ໃສ່ປະຕູ ເອົາປະຕູອັນດຽວ. ສອງເບື້ອງຫັ້ນເດ້ ທາງເຮືອນຄົວອີກ ອັນດຽວກໍບໍ່ໄດ້ນີ້ ເຮັດໝວກຄາລັນເດ້ ຕ້ອງໃສ່ສອງປະຕູ. ຖືວ່າໃສ່ເບື້ອງນີ້ເນາະ. ໂດຍ. ລົງເຮືອນຄົວບໍ່? ໂດຍ ອັນໜຶ່ງລົງເຮືອນຄົວ ເນາະ. ແຕ່ມັນກໍພະ ມັນກໍພະຫັ້ນນະ. ມັນກໍພະຄືເກົ່າ ແຕ່ກໍບໍ່ເປັນຫຍັງນະ. ຄັນໄດ້ເກົ່າກໍຍັງພະຕະຫຼອດ. ຄັນມັນພະກໍ ສັງເຮົາມີສັງກະສີເກົ່າຫັ້ນ ອັນນັ້ນໂຈກລົງຢູ່ບ່ອນອັນນັ້ນກໍໄດ້. ບ່ອນ ແຕ່ວ່າບ່ອນຄັນໄດຊື່ໆກໍໄດ້ຄືກັນ. ຄັນໄດຊື່ໆໄດ້. ແຕ່ວ່າລໍເບິ່ງເນາະພີ່ນ້ອງ ຈັກຊິໝົດເທົ່າໃດແລ້ວບັດນີ້ ໄມ້ເຊີລາເນາະ. ໂດຍ. ແອ້ມນີ້ ພໍດີໝົດເຮືອນເລີຍພີ່ນ້ອງເອີຍ. ຄື FC ເວົ້າໃຫ້ຂັ້ນຫ້ອງໃຫ້ນ້ອງ ນ້ອງຄິດວ່າງົບບໍ່ພໍກະຂັ້ນບໍ່ໄດ້. ຖ້າສົມມຸດວ່າມີງົບນີ້ຂັ້ນບໍ່? ໂອ້ຍ ຄັນມີງົບກໍຢາກຂັ້ນ ແຕ່ແນວງົບບໍ່ມີກໍ ນ້ອງກໍບໍ່ໃຊ້ການບັງຄັບໃຫ້ຂັ້ນຫ້ອງ ໄອ້ສັງຂັ້ນຫ້ອງໃຫ້ນ້ອງຫັ້ນ. ຂັ້ນໝົດຫ້ອງນີ້ແຫຼະ. ໂດຍ. ບໍ່ ຖືວ່າບໍ່ ຖ້າໃສ່ພຽງຫ້ອງນອນໜ້ອຍໜຶ່ງກໍໄດ້ຄືກັນ ແຕ່ບໍ່ຂັ້ນໝົດ ຢາກໃຫ້ມີເສົາກາງກໍໄດ້ຄືກັນ. ໂດຍ. ເພາະວ່າສົມມຸດວ່າເຮັດພຽງນີ້ເນາະ ນີ້ເດ້ ພຽງນີ້ ຢ້ານມັນພຽງນອນຊື່ໆແລ້ວມັນຊິໄດ້ ພຽງນອນ. ກໍລໍເບິ່ງບັດແລ້ວພຸ້ນແຫຼະເນາະ. ໂດຍ. ບັດແລ້ວພຸ້ນແຫຼະພີ່ນ້ອງເອີຍ ລໍເບິ່ງ. ມາແຈ້ງນ້ອງເພິ່ນມື້ນີ້ພີ່ນ້ອງເອີຍ ມີຂ່າວດີສອງເດ້ງ ຖືວ່າຈາກທີ່ວ່າໂສກເສົ້າພີ່ນ້ອງເອີຍ ຝົນຕົກ ຢ້ານໄມ້ເປື່ອຍແຫຼະພີ່ນ້ອງເອີຍ. ນ້ອງເພິ່ນກໍອີ່ຕົນນ້ອງເພິ່ນໄດ້ເບິ່ງໃນຄລິບຢູ່ ແຕ່ວ່າບໍ່ໄດ້ມາພີ່ນ້ອງເອີຍ ບໍ່ໄດ້ມາຫານ້ອງເພິ່ນ. ເບິ່ງແຕ່ໃນຄລິບພວກອ້າຍເພິ່ນຖ່າຍພີ່ນ້ອງເອີຍ ເຫັນໃນຄລິບກໍອີ່ຕົນນ້ອງພິນ ກໍວອນຢູ່ວ່າໃຫ້ມີຜູ້ໃຫຍ່ມາຊ່ວຍແດ່ເດີ ຊ່ວຍຫຼັງຄາພີ່ນ້ອງເອີຍ. ຖ້າໄດ້ຫຼັງຄາກໍ ຢ່າງອື່ນຄັນບໍ່ມີກໍແອ້ມ. ໂດຍ. ຖ້າມີຫຼັງຄາຢ່າງອື່ນບໍ່ມີເປັນໄດ. ໂອ້ ມັນກັນຝົນເດ້. ໄມ້ເຮົາກໍຍັງຊິຢູ່ໄດ້ດົນ ຖ້າບໍ່ມີຫຼັງຄາປະບັງເລີຍແນວນີ້ ບໍ່ເກີນດອກປີໜຶ່ງ. ເບິດແລ້ວ ມັນເພມັນພັງເລີຍ. ບໍ່ຢູ່ດອກ. ບໍ່ໄດ້ປີໜຶ່ງນີ້ເບິດ. ແນວຊ່ວງນີ້ກໍລະດູຝົນເດ້. ບໍ່ເຫຼືອ ບໍ່ເຫຼືອແລ້ວແຫຼະ. ໂດຍ. ມັນເປື່ອຍນະພີ່ນ້ອງເອີຍ. ສ່ວນຫຼາຍມີແຕ່ແປ້ນແຫຼະຢາກໄປກ່ອນ ຖ້າວ່າມັນຕາກຝົນ. ພໍດີຄ່ຳພີ່ນ້ອງເອີຍ. ມືດ ມືດ. ຄ່ຳແລ້ວ. ຄ່ຳແລ້ວເດ້. ມີແຕ່ຍັງສັ້ນແຫຼະ ຈັກນາທີແຫຼະນ້ອງບຸດສະບາ? 7 ນາທີ. ໂທ້ ຄືວ່າ ມີແຕ່ໃຫ້ນ້ອງພິນຂອບອົກຂອບໃຈ. ຜູ້ໃຫຍ່ທາງພະອາຈານບໍ່? ໂດຍ ພະອາຈານໄພທູນ ແລະ ພະອາຈານ ແຕ່ເຂົາບໍ່ໄດ້ບອກຊື່ ພະອາຈານທາງໃສຄືກັນ. ບໍ່ໄດ້ເອີ່ຍນາມເນາະ. ໂດຍ ບໍ່ໄດ້ເອີ່ຍນາມ. ພະອາຈານໄພທູນ ແລ້ວກະພະອາຈານເພິ່ນວ່າ ແຕ່ວ່າເອີ່ຍນາມບໍ່ໄດ້. ໂດຍ. ຍັງນ້ອງຈັນທະນາຄືລອກແລກໆເລີຍ. ເພິ່ນຢູ່ເລີຍ ນ້ອງຈັນທະນາລາວ. ດີໃຈນຳນ້າສາວບໍ່? ຫຶ? ດີໃຈນ້າສາວຊິໄດ້ເຮືອນໃໝ່ບໍ່? ນ້ອງຈັນທະນາແຮ່ງແລ້ວເລີຍ. ນ້ອງຈັນທະນາຕື່ນເຕັ້ນດົກໆແດກໆເລີຍຢູ່. ນ້ອງຈັນທະນາແຮ່ງໄດ້ຄູນສອງຂອງເຮືອນຄົວ ຈັກໜ້ອຍກະແລ້ວ ຊິໄດ້ມາຂຶ້ນເຮືອນຄົວອີກຈັກແດ່. ເຮືອນຄົວກະຊິຂຶ້ນອີກບໍ່? ບໍ່ໄດ້ບອກເດ້ເນາະ ເຮືອນຄົວເນາະ. ບໍ່ໄດ້ ເຮືອນຄົວໄປຊິໄປຂຶ້ນ. ເຮົາກະຂຶ້ນໄດ້ ແລ້ວເຮົາເຮັດເຮືອນຄົວເດ້ ເຮົາກະສົມມຸດວ່າ ຄັນເປັນຮີດນ້ອງເຮົາກະແປງຮອບສອງອີກເດ້. ໂອ້ ແປງບໍ່? ໂດຍ. ໂອ້ ແຕ່ນ້ອງກະບໍ່ຮູ້ນຳເອື້ອຍນະ ແບບຄັນແລ້ວເພິ່ນຊິແປງ ຫຼືເພິ່ນບໍ່ແປງຫັ້ນນະ. ອ້າວ ພີ່ນ້ອງເອີຍ ມັນກະຄ່ຳມືດແລ້ວບັດນີ້ ຄ່ຳມືດ ພີ່ນ້ອງເອີຍ. ບ່າວຊາຍກະຊິອອກເມືອ ເສັ້ນທາງກະຍາກອີ່ຫຼີ ມີແຕ່ຂີ້ຕົມ ແຕ່ວ່າຢາກມາໃຫ້ນ້ອງດີໃຈໃນມື້ດຽວເລີຍນະ ກະເລີຍແບບເຂົ້າມາເລີຍ. ໂດຍ. ຍາກສ່ຳໃດກະລຸຍ ເພາະວ່າໃຫ້ນ້ອງຮູ້ສຶກແບບວ່າດີໃຈ ມື້ດຽວມາ ຈະວ່າເກືອບຄົບຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າກະລໍເບິ່ງໄປນຳກັນ ຄັນມັນບໍ່ຄົບກະຊິໄດ້ແຈ້ງພີ່ນ້ອງ FC ອີກເນາະ. ໂດຍ. ເພື່ອວ່າແຈ້ງຜູ້ໃຫຍ່ໃຈບຸນຫັ້ນແຫຼະ ນ້ອງຈັນທະນາ. ຢາກສູງກະໃຫຍ່ໄວໆເດ້. ໃຫຍ່ມານີ້ສູງໂລດ. ຈັກໜ້ອຍກະສູງດອກ. ສູງກວ່ານ້າສາວອີກ. ນ້າສາວນີ້ຈັກໝົດສ່ຳນີ້ລະໄປຈັກ. ສ່ຳນີ້ແຫຼະ ນ້າສາວສ່ຳນີ້ແຫຼະ ນ້າສາວ ມີແຕ່ນ້ອງແຫຼະຊິໃຫຍ່ ໃຫຍ່ຂຶ້ນ. ໂອເຄ ພີ່ນ້ອງກະຊິອອກເດີນທາງເມືອ. ໂດຍ. ເຮັດໃຫ້ນ້ອງພິນຂອບອົກຂອບໃຈ ທາງຜູ້ໃຫຍ່ ງົບຈາກບ່າວຊາຍນີ້ກະພໍ່ບຸນທົງ ໂດຍ ຜູ້ທີ່ຊ່ວຍເຫຼືອອັນນັ້ນ ເຄີຍຊ່ວຍເຫຼືອນ້ອງແຫຼະ. ໂດຍ. ນ້ອງກະຊິຮູ້ ພໍ່ບຸນທົງ ເພິ່ນຝາກມາທາງບ່າວຊາຍເປັນສະພານບຸນ 12 ລ້ານ ພີ່ນ້ອງເອີຍ. ຍັງ ຍັງ. ມີແຕ່ໃຫ້ນ້ອງພິນຂອບອົກຂອບໃຈທາງພໍ່ບຸນທົງ ແລ້ວກະຂອບອົກຂອບໃຈສັງກະສີແດ່ ພະອາຈານ ຂອບອົກຂອບໃຈແຫຼະ ຜູ້ໃດທີ່ ແລ້ວຜູ້ໃຫຍ່ທ່ານໃດເພິ່ນຊ່ວຍເຫຼືອເຮົາແຫຼະ ທີ່ເມດຕາສົງສານ ເຮົາກະບໍ່ມີຫຍັງຕອບແທນເພິ່ນ ກະມີແຕ່ຄຳອວຍພອນນຳນ້ອງພິນເນາະ. ໂດຍ. ອ້າວ ມີໃຫ້ນ້ອງພິນຂອບອົກຂອບໃຈ. ຂອບພະຄຸນອາຈານທັງສອງ ແລະ ພໍ່ບຸນທົງ ທີ່ຊ່ອຍເຫຼືອລູກ ກະຂໍໃຫ້ສຸຂະພາບແຂງແຮງ ມາໃສໄປໃສກະຂໍໃຫ້ປອດໄພ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳໃຫ້ລວຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ແລະ FC ຜູ້ໃຫຍ່ໃຈບຸນທີ່ຕິດຕາມ ກໍຂໍໃຫ້ສຸຂະພາບແຂງແຮງ ແລະ ທີມງານເບິດສູ່ຄູ່ສູ່ຄົນນຳເດີ ສາທຸ. ສາທຸ ພີ່ນ້ອງເອີຍ. ໂອເຄ ມີແຕ່ທາງອ້າຍກະຊິອອກເມືອແລ້ວບັດນີ້. ໂດຍ. ເພາະວ່າມັນກະຄ່ຳແລ້ວເດ້ ແລ້ວເສັ້ນທາງກະຄ່ອຍເມືອແຫຼະ. ໂດຍ. ແຕ່ມັນເປັນຕົມ ພີ່ນ້ອງເອີຍນະ ຝົນຕົກຊ່ວງນີ້. ຝົນຕົກຫຼາຍ. ໂດຍ ຝົນຕົກ ຕົກຢາກວ່າແຮງເຕີບໄດ໋ມື້ນີ້ເນາະ. ໂດຍ ແຮງເຕີບ. ຖືວ່າແຮງເດ້ພີ່ນ້ອງເອີຍ. ຄັນຊິວ່ານ້ຳຫຼາຍຄືແຖວໃນເມືອງຄືຊິຖ້ວມ. ແຮງອີ່ຫຼີ. ມື້ວານນີ້ກໍຕົກເນາະ ນ້ອງພິນເນາະ. ໂດຍ ມື້ວານມື້ຊືນຕົກ. ຕົກຈົນວ່າສາມມື້ແລ້ວເນາະ. ໂດຍ ສາມມື້. ສາມມື້ລຽນໄດ໋ບ້ານນ້ອງພິນ. ແຮງຕົກກໍຕົກຫຼາຍ. ຈົນແຖວກະລາງເຮືອນນີ້ຈົນມີແຕ່ນ້ຳ. ມີແຕ່ນ້ຳໝົດເລີຍເນາະ. ໂດຍ. ນ້ຳໄຫຼເທົ່ານີ້ເນາະ ແຮ່ງໃກ້ເລນເນາະ. ໂດຍ. ສຳລັບບໍ່ນ້ຳພີ່ນ້ອງເອີຍ. ໂອເຄ ໄປ ດຽວບ່າວໄຊກໍຊິອອກເດີນທາງເດີ. ໂດຍ. ຢູ່ດີມີແຮງ. ຄືກັນເດີ ສະບາຍດີເດີ. ມາໃໝ່ ທາງອ້າຍຊິອອກເມືອກ່ອນ ມັນຄ່ຳແລ້ວ ແຕ່ມື້ອື່ນຊິມາໃໝ່. ໂດຍ. ໂອເຄພີ່ນ້ອງ ທາງບ່າວໄຊກໍຊິຈົບຄລິບບັດນີ້ພີ່ນ້ອງເອີຍ ພ້ອມກັບນ້ອງພິນ ແລ້ວກໍນ້ອງຈັນທະນາພີ່ນ້ອງເອີຍ ມາພ້ອມດຽວເລີຍ ບໍ່ໄດ້ອັບເດດທາງນ້ຳ ແຕ່ວ່າອັບເດດພ້ອມກັນເລີຍ ຄລິບດຽວນີ້ພີ່ນ້ອງເອີຍ. ອ້າວ ກ່ອນອື່ນກະຂໍຂອບໃຈນຳພໍ່ບຸນທົງ ພີ່ນ້ອງເອີຍ ທີ່ໃຫ້ບ່າວຊາຍເປັນສະພານບຸນໃຫ້. ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຍິ່ງໆ ຂຶ້ນໄປເດີ. ພົບພໍ້ກັນໃໝ່ໃນຄລິບໜ້າ ພີ່ນ້ອງເອີຍ. ຄລິບນີ້ກະຊິຂໍກ່າວຄຳວ່າ ສະບາຍດີເນາະ. ໄປ ບາຍບາຍ. ຢູ່ດີມີແຮງໝົດສູ່ຄູ່ສູ່ຄົນ ພີ່ນ້ອງ.